ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດເນາະພີ່ນ້ອງ, ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງທາງເມກາພີ່ນ້ອງ ຫຼືວ່າພີ່ນ້ອງທາງໃດກໍແລ້ວແຕ່ເນາະ ທີ່ວ່າໄດ້ເຫັນຄລິບຂອງບ່າວແພງ ກໍຂໍຍິນດີຕ້ອນຮັບພີ່ນ້ອງທຸກໆຄົນເນາະ ເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາ ກະແພງກະຢູ່ໃນປ່າພີ່ນ້ອງ, ເພາະວ່າມື້ນີ້ເນາະ ແພງກະມີເວລາພັກຜ່ອນພີ່ນ້ອງ, ເພາະວ່າຊ່ວງນີ້ໜ້າວຽກກະເລີ່ມແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ, ບໍ່ວ່າຈະເປັນການເກັບກ່ຽວຜົນຜະລິດເຂົ້າໂພດບໍ ຫຼືວ່າເຂົ້ານາເຂົ້າໄຮ່ຕ່າງໆ ກະຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ຕອນນີ້ແພງກະພໍມີເວລາຊິໄດ້ຖ່າຍຄລິບວິຖີຊີວິດການທຳມາຫາກິນໃຫ້ພີ່ນ້ອງເຮົາຕ່າງແດນໄດ້ເບິ່ງໄດ້ຊົມພີ່ນ້ອງເນາະ. ມື້ນີ້ແພງກະຊິພາພີ່ນ້ອງເຮົາໄປເລາະຢູ່ໃນປ່າພີ່ນ້ອງ, ໄປຫາເກັບອັນແມງຍ່າງຊີ້ນພີ່ນ້ອງເນາະ, ພາສາໄທ ຫຼືວ່າພີ່ນ້ອງທາງອີສານເຮົາເອີ້ນວ່າແມງຍ່າງຊີ້ນເນາະພີ່ນ້ອງ, ແຕ່ວ່າພາສາທາງຝັ່ງລາວເຮົາເອີ້ນວ່າແມງມຸມພີ່ນ້ອງເນາະ. ເອົາເປັນວ່າຊິເປັນຈັ່ງໃດເນາະ ແພງກະຊິພາພີ່ນ້ອງເຮົາໄປເລາະເບິ່ງນຳກັນພີ່ນ້ອງ, ພ້ອມກັບແພງກະໄດ້ເອົາປືນມາເນາະພີ່ນ້ອງ. ກະບໍ່ໄດ້ໃຫ້ພີ່ນ້ອງເຮົາເບິ່ງຫຼາຍ ເພາະວ່າເປັນສິ່ງທີ່ວ່າຜິດກົດໝາຍພີ່ນ້ອງ, ກະຊິໄປເລາະຊອກຍິງນົກຍິງຮອກຕ່າງໆເນາະພີ່ນ້ອງ, ແລ້ວກະຊິພາພີ່ນ້ອງເຮົາໄປເລາະເກັບແມງຍ່າງຊີ້ນນຳກັນພີ່ນ້ອງ. ເອົາເປັນວ່າເສັ້ນທາງທີ່ວ່າເຮົາຊິໄປເນາະ ຊິໄດ້ໜ້ອຍຫຼືວ່າໄດ້ຫຼາຍເນາະ ຊິເປັນຈັ່ງໃດ ກະພາພີ່ນ້ອງເຮົາໄປເບິ່ງນຳກັນເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງເນາະ, ຕອນນີ້ແພງກະຊິພາພີ່ນ້ອງເຮົາເຂົ້າໄປໃນປ່າພີ່ນ້ອງ, ຕາມເສັ້ນທາງແຄມນ້ຳແຄມຫ້ວຍເດີພີ່ນ້ອງ. ແຖວນີ້ກະເປັນຫ້ວຍນ້ຳນ້ອຍໆພີ່ນ້ອງ, ເຮົາກະຊິໄປເລາະເບິ່ງເນາະ, ໄປຈອບເບິ່ງເນາະ, ບາງທີມັນອາດຊິມີໂຕຮອກບໍ ຫຼືວ່າກະແຕກະຈອນຕ່າງໆເນາະ, ເຮົາກະຊິຍິງ ເພື່ອຊິເອົາມາແຕ່ງຢູ່ຄົວກິນຢູ່ໃນບ້ານໃນເຮືອນພີ່ນ້ອງ, ພ້ອມກັບໄປເລາະເກັບເບິ່ງແມງຍ່າງຊີ້ນພີ່ນ້ອງ, ເພາະວ່າແມງຍ່າງຊີ້ນກະເປັນແມງໄມ້ຊະນິດໜຶ່ງທີ່ວ່າມີລົດຊາດແຊບດີພີ່ນ້ອງເນາະ. ສຳລັບຄົນທີ່ມັກກະກິນແຊບຢູ່, ແຕ່ວ່າຄົນທີ່ບໍ່ມັກມັນອາດຊິບໍ່ແຊບ. ຕອນນີ້ເຮົາກະພໍ້ໂຕໜຶ່ງກັນແລ້ວພີ່ນ້ອງນີ້, ດຽວຊິໃຫ້ພີ່ນ້ອງສັງເກດເບິ່ງ ນີ້ ຢູ່ນີ້ພີ່ນ້ອງ ໂຕໜຶ່ງ ໂຕໃຫຍ່ເລີຍ. ດຽວຊິຈັບລົງມາເນາະ ໃຫ້ພີ່ນ້ອງເຮົາໄດ້ເບິ່ງຢູ່ມໍ່ໆເນາະ ວ່າຊິເປັນຈັ່ງໃດ. ລັກສະນະການຢູ່ຂອງມັນກະຊິມີໃຍມັນຈັ່ງຊີ້ເນາະພີ່ນ້ອງ ນີ້ ນີ້ພີ່ນ້ອງ ໄດ້ແລ້ວເນາະ ແມງຍ່າງຊີ້ນພີ່ນ້ອງເນາະ, ຫຼືວ່າພາສາທາງຝັ່ງລາວເຮົາເອີ້ນວ່າແມງມຸມ, ແຕ່ວ່າພາສາທາງພີ່ນ້ອງເຮົາຝັ່ງໄທກະເອີ້ນວ່າແມງຍ່າງຊີ້ນພີ່ນ້ອງ. ນີ້ ລັກສະນະກະຈັ່ງຊີ້ພີ່ນ້ອງ, ໂຕໃຫຍ່ໆຈັ່ງຊີ້ຫັ້ນລະ, ທາງໃນມັນນຸ້ມດີພີ່ນ້ອງ, ມີນ້ຳມັນພີ່ນ້ອງເນາະ. ເວລາເຮົາໄປຈືນໄປທອດກິນມັນອາດຊິແຊບພີ່ນ້ອງເນາະ. ແລ້ວກະຕອນນີ້ເຮົາກະຊິໄປເລາະຊອກເບິ່ງອີກຕໍ່ໄປເດີພີ່ນ້ອງ. ມາຮອດບ່ອນນີ້ພີ່ນ້ອງ ນີ້ເດ້ ໂຕໜຶ່ງອີກແລ້ວນີ້ ໂຕໜຶ່ງອີກແລ້ວ. ບໍ່ຮູ້ວ່າພີ່ນ້ອງເຮົາທາງຝັ່ງໄທເຄີຍກິນບໍ່ເນາະ ຫຼືວ່າບໍ່ເຄີຍກິນ ກະຊ່ວຍຄອມເມັນມາໃນຊ່ອງຂອງເຮົາແດ່ເດີພີ່ນ້ອງ, ເພາະວ່າຢູ່ບ້ານເຮົາກະສາມາດກິນໄດ້ພີ່ນ້ອງເນາະ. ເຮົາກະສາມາດກິນໄດ້ຄືແບບແມງຕັກແຕນເນາະພີ່ນ້ອງ, ຕັກແຕນ ແມງຈີໂປມຕ່າງໆເນາະ, ລົດຊາດມັນກະຄ້າຍຄືຊະນິດນັ້ນຫັ້ນລະພີ່ນ້ອງ. ເຮົາກະຊິໄປເລາະຊອກອີກພີ່ນ້ອງ, ເພາະວ່າແຖວນີ້ປີກາຍປີກ່ອນເຮົາເຄີຍເອົາມາ ກະໄດ້ຫຼາຍຢູ່ເນາະແຖວນີ້ນະ. ມາເບິ່ງເສັ້ນທາງທີ່ວ່າເຮົາໄປໃນມື້ນີ້ພີ່ນ້ອງນີ້, ສັງເກດຢູ່ເທິງກະເປັນກ້ວຍປ່າພີ່ນ້ອງເນາະ. ຖ້າວ່າຄົນໃດມັກກະສາມາດເອົາມາແຕ່ງກິນໄດ້ເນາະພີ່ນ້ອງ, ລົດຊາດກະຄືກ້ວຍທີ່ວ່າເຮົາປູກຢູ່ໃນບ້ານຫັ້ນນະພີ່ນ້ອງ. ຢູ່ເທິງຫັ້ນກະມີໜ່ວຍໜຶ່ງ, ແຕ່ວ່າເຮົາກະຊິບໍ່ເອົາເນາະ, ເພາະວ່າເຮົາຊິໄປເລາະເກັບແມງຍ່າງຊີ້ນ ກັບເຮົາຊິໄປເລາະຊອກຍິງນົກຍິງເອີຍຕ່າງໆພີ່ນ້ອງ. ແຖວນີ້ບ່ອນນີ້ພີ່ນ້ອງ ກະເປັນຊຸມບ່ອນເຂົາເຈົ້າດັກນົກພີ່ນ້ອງນີ້. ໜ້າຈະ 4-5 ວັນທີ່ຜ່ານມາເນາະ ເຂົາເຈົ້າກະມານັ່ງດັກນົກຢູ່ນີ້ເນາະ. ແຖວນີ້ນົກມັນມັກມາກິນນ້ຳຫ້ວຍນີ້ພີ່ນ້ອງ. ນີ້ ບ່ອນນົກກິນນ້ຳພີ່ນ້ອງ. ເມື່ອກີ້ນົກມັນກະກິນບ່ອນນີ້ຂຶ້ນແລ້ວເນາະ, ແຕ່ວ່າເຮົາບໍ່ທັນໄດ້ຍິງ. ເບິ່ງມັນກິນຈົນປຽກຈັ່ງຊີ້ເລີຍພີ່ນ້ອງເນາະ. ເຮົາກະຊິໄປເລາະຕໍ່. ເອົາເນາະພີ່ນ້ອງ, ເມື່ອກີ້ເຮົາກະໄດ້ລົງຈັບເອົາຕະປູໂຕໜຶ່ງພີ່ນ້ອງເນາະ ຢູ່ໃນຫ້ວຍນ້ຳບ່ອນນັ້ນພີ່ນ້ອງ. ແຖວນັ້ນຫັ້ນມັນມີ ດຽວນີ້ມັນ ນີ້ໆໆ ຕະປູໂຕໜຶ່ງພີ່ນ້ອງ. ກໍໂຕໃຫຍ່ຢູ່ເນາະ. ນີ້ ເຮົາຈັບຢູ່ຫ້ວຍນ້ຳລຸ່ມຫັ້ນເນາະພີ່ນ້ອງ ກະໄດ້ໂຕໜຶ່ງພີ່ນ້ອງນີ້. ເວລາເຮົາເຂົ້າໄປຢູ່ໃນປ່າພີ່ນ້ອງ ຈວບອັນໃດທີ່ເປັນຕາກິນ ເຮົາກະຕ້ອງໄດ້ຈັບເອົາໝົດຫັ້ນລະພີ່ນ້ອງ ເພາະວ່າເຮົາກະອາໄສຢູ່ໃນທຳມະຊາດເນາະພີ່ນ້ອງ. ດຽວເຮົາຊິເອົາໃສ່ຢູ່ໃນຖົງກັນເລີຍພີ່ນ້ອງ. ເອົາເນາະພີ່ນ້ອງເນາະ ຕອນນີ້ເນາະ ເຮົາກະໄດ້ເຂົ້າໄປຢູ່ໃນປ່າພີ່ນ້ອງເນາະ ກະເປັນເວລາຫຼາຍຊົ່ວໂມງ ຫຼາຍນາທີສົມຄວນ ແຕ່ວ່າເຮົາກະຍັງບໍ່ທັນໄດ້ຍິງຫຍັງພີ່ນ້ອງເນາະ ບໍ່ທັນໄດ້ຈວບໂຕອີ່ຫຍັງ ເພາະວ່ານົກມັນກະຫາກມີຢູ່ເນາະພີ່ນ້ອງ. ເຮົາກະກຽມອາວຸດຂອງເຮົາລຽບຮ້ອຍເນາະ ແຕ່ວ່າມັນຢູ່ສູງເກີນໄປພີ່ນ້ອງເນາະ ຄັນເຮົາຍິງມັນກະຊິບໍ່ຖືກຫັ້ນນະ ເຮົາກະເລີຍບໍ່ໄດ້ຍິງພີ່ນ້ອງ. ເພາະວ່າອີກຢ່າງມັນກະເປັນນົກນ້ອຍແດ່ເນາະ ເຮົາກະບໍ່ໄດ້ຍິງຈັກໂຕ. ດຽວເຮົາຊິເລາະຕໍ່ໄປພີ່ນ້ອງເນາະ. ກ່ອນຊິໄປບ່ອນໃໝ່ເນາະ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງແຖວນີ້ເນາະ ປ່າແຖວນີ້ວ່າຊິເປັນຈັ່ງໃດເນາະ. ບ່ອນທີ່ວ່າເຮົາຊິໄປກະເບິ່ງນຳກັນພີ່ນ້ອງ. ແຖວນີ້ເນາະພີ່ນ້ອງ ມັນກະຄືເປັນບ່ອນທີ່ວ່າເຂົາເຈົ້າປູກອັນກົກໝາກແໜ່ງພີ່ນ້ອງເນາະ ແຕ່ວ່າມັນຍັງບໍ່ທັນໃຫຍ່ເທື່ອ ເພາະວ່າເຂົາເຈົ້າກະປູກຢູ່ໃນປີດຽວສອງປີເນາະ ປີໜຶ່ງສອງປີ ມັນກະຍັງບໍ່ທັນຂະຫຍາຍ ບໍ່ທັນໃຫຍ່ເນາະ. ເຮົາກະຊິໄປເລາະຊອກ ແຖວນີ້ມັນກະເປັນປ່າກ້ວຍແດ່ພີ່ນ້ອງ ກ້ວຍປ່າໝົດນີ້. ເຮົາກະຊິໄປເລາະຕໍ່ໄປເນາະພີ່ນ້ອງ. ເອົາເປັນວ່າ ຄັນວ່າເຮົາໄດ້ຍິງໂຕອີ່ຫຍັງເນາະ ເຮົາກະລໍຖ້າເບິ່ງນຳກັນວ່າຊິໄດ້ໂຕອີ່ຫຍັງແດ່ພາຍໃນມື້ນີ້ເນາະ ຫຼືວ່າຊິໄດ້ກັບບ້ານດ້ວຍມືເປົ່າເນາະ ກະລໍຖ້າເບິ່ງນຳກັນ. ເອົາເນາະພີ່ນ້ອງເນາະ ຕອນນີ້ເນາະ ການເຂົ້າປ່າຂອງບ່າວແພງໃນມື້ນີ້ກະບໍ່ໄດ້ຫຍັງຫຼາຍພີ່ນ້ອງເນາະ ເພາະວ່າຊ່ວງນີ້ກະມັນມີຢູ່ເນາະ ແຕ່ວ່າມັນມີແຕ່ນົກນ້ອຍພີ່ນ້ອງ ແພງກະເລີຍບໍ່ໄດ້ຍິງພີ່ນ້ອງ. ກະວ່າຊິໄປເລາະເກັບແມງຍາງຊີ້ນເນາະ ໄປບຶດໜຶ່ງມັນກະບໍ່ມີເນາະພີ່ນ້ອງ ໄດ້ແຕ່ໂຕໜຶ່ງສອງໂຕພີ່ນ້ອງ ແລ້ວກະໄດ້ແຕ່ນັ້ນໂຕກະປູພີ່ນ້ອງເນາະ. ແມງຍາງຊີ້ນກະຈັ່ງຊີ້ພີ່ນ້ອງເນາະ ໄດ້ແມງຍາງຊີ້ນແຕ່ສອງໂຕ ແລ້ວກະໄດ້ທັງອັນກະປູອີກໂຕໜຶ່ງພີ່ນ້ອງເນາະ. ກະບໍ່ໄດ້ຫຼາຍເນາະ ເພາະວ່າແພງກະບໍ່ໄດ້ເຂົ້າຢູ່ໃນປ່າເລິກໆພີ່ນ້ອງ ເພາະວ່າແພງກະໄດ້ເຂົ້າໄປຢູ່ໃນແຄມສວນໄດ້ເນາະ ກະບໍ່ຄ່ອຍມີອີ່ຫຍັງຫຼາຍພີ່ນ້ອງ. ໄປມື້ໜ້າເນາະ ແພງກະຊິເຂົ້າໄປຢູ່ໃນປ່າທີ່ວ່າເລິກໆເນາະ ໃກ້ບ້ານ ມັນກະໜ້າຊິມີຢູ່ເນາະ ນົກໜູຮອກຕ່າງໆເນາະ. ແລ້ວກະມື້ນີ້ແພງກະພຽງແຕ່ໄປເລາະເບິ່ງສວນພີ່ນ້ອງ ໄປເບິ່ງເຂົ້າໂພດຢູ່ໃນເລົ້າເຂົ້າໂພດ ເພາະວ່າຢ້ານເຂົາເຈົ້າມາລັກພີ່ນ້ອງ ເພາະວ່າແຖວບ້ານນີ້ກະມີໂຈນມີຂະໂມຍຫຼາຍຄົນພີ່ນ້ອງ. ເຮົາຊິເກັບໄວ້ດົນກະຢ້ານເຂົາເຈົ້າລັກເນາະ 4-5 ວັນ 10 ປາຍວັນເນາະ ເຮົາກະຕ້ອງໄດ້ມາຢ້ຽມມາຢາມເບິ່ງເທື່ອໜຶ່ງພີ່ນ້ອງ. ແລ້ວກະຕອນນີ້ແພງກະໄດ້ນັ່ງພັກຜ່ອນຢູ່ໃນແຄມບ້ານພີ່ນ້ອງເນາະ ແຄມສະໜາມພີ່ນ້ອງ ບໍ່ແມ່ນບ້ານ ເປັນສະໜາມ ບ້ານເຮົາເອີ້ນວ່າສະໜາມເນາະ ເປັນບ່ອນທີ່ວ່າເຂົາເຈົ້າຕັ້ງເຮືອນຢູ່ສີ່ຫ້າຄອບຄົວມາຢູ່ບ່ອນດຽວກັນ ເປັນບ່ອນທີ່ວ່າລ້ຽງສັດລ້ຽງເອີຍຕ່າງໆເນາະ ລ້ຽງງົວລ້ຽງຄວາຍພີ່ນ້ອງ. ທີ່ຈິງແພງກະໄດ້ເອົາປືນມານຳເນາະ ແຕ່ວ່າກະຊິບໍ່ໄດ້ຍິງ ເພາະວ່າມັນຢູ່ໃກ້ບ່ອນຊຸມຊົນ ບ່ອນຄົນຢູ່ຫຼາຍພີ່ນ້ອງ ຢ້ານເຂົາຊິເວົ້າເນາະ ເຈົ້າໜ້າທີ່ເຂົາໄດ້ຍິນກະຊິໄດ້ຈັບພີ່ນ້ອງ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ມັນມີຕົ້ນໄມ້ຊະນິດໜຶ່ງທີ່ວ່າເປັນໝາກພີ່ນ້ອງ ແລ້ວກະມີນົກມາກິນຢູ່ເນາະ ກະນົກນ້ອຍພີ່ນ້ອງ ເພາະນົກໃຫຍ່ມາກິນ ແລ້ວກະເຫັນແພງມາບ່ອນນີ້ເນາະ ເຂົາເຈົ້າກະບິນໄປ ຍັງແຕ່ນົກນ້ອຍພີ່ນ້ອງ. ດຽວມາຮອດບ່ອນນີ້ພີ່ນ້ອງເນາະ ກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງກົກອັນນີ້ພີ່ນ້ອງ ມັນມີໝາກນ້ອຍໆແດງໆຫັ້ນນະ ມັນກຳລັງສຸກດີພີ່ນ້ອງນີ້. ບາງທີມັນອາດຊິບໍ່ເຫັນຊັດປານໃດເນາະ ຢູ່ໃນກອງ ແຕ່ວ່າໝາກມັນໂຄດດົກພີ່ນ້ອງ. ແລ້ວກະມີນົກມາກິນຫຼາຍອັນຫຼາຍໂຕພີ່ນ້ອງ ຫຼາຍຊະນິດຢູ່ເນາະ ນົກ ແຕ່ວ່ານົກໃຫຍ່ຫັ້ນເນາະ ມັນມາກິນ ແຕ່ວ່າມັນມາເຫັນເຮົາເນາະ ມັນກະເລີຍບິນໄປ ຍັງແຕ່ນົກນ້ອຍພີ່ນ້ອງນີ້. ສັງເກດເບິ່ງ ນົກນ້ອຍກະກິນຢູ່ເທິງເນາະພີ່ນ້ອງ ຕົ້ນມັນສູງແດ່. ຄັນວ່າເຮົາມີປືນອັດ ຫຼືວ່າປືນລົມເນາະ ເຮົາກະໜ້າຊິໄດ້ຍິງງ່າຍຢູ່. ຄັນວ່າມັນຫາກຢູ່ໃນປ່າເລິກຫັ້ນນະພີ່ນ້ອງ ເຮົາກະໜ້າຊິໄດ້ຍິງຢູ່ເນາະ ແຕ່ວ່າອັນນີ້ມັນຢູ່ ເໝາະບ້ານບ່ອນເຮົາຢູ່ ໃກ້ຊຸມຊົນພີ່ນ້ອງ. ເຮົາກະເລີຍບໍ່ໄດ້ຍິງ ຢ້ານເຂົາເຈົ້າຮູ້ເນາະ ເຂົາເຈົ້າກະຊິໄດ້ແຈ້ງເຈົ້າໜ້າທີ່ມາຈັບ ເພາະວ່າເຄື່ອງມືທີ່ເຮົາໃຊ້ໃນການຍິງກະເປັນສິ່ງທີ່ວ່າຕ້ອງຫ້າມເນາະ ຫຼືວ່າເປັນສິ່ງຜິດກົດໝາຍ. ເຮົາກະເລີຍ ເວລາເຮົາຊິຍິງເນາະ ເຮົາກະຕ້ອງໄປຢູ່ໃກ້ໆບ້ານເນາະ ໄປຢູ່ໃນປ່າດົງປ່າເລິກພຸ້ນເນາະ ຈຶ່ງຊິໄດ້ຍິງພີ່ນ້ອງ. ເອົາເນາະພີ່ນ້ອງ ສຳລັບການທີ່ວ່າແພງພາພີ່ນ້ອງເຮົາເຂົ້າໄປເລາະຢູ່ໃນປ່າພີ່ນ້ອງ ເພື່ອຊອກຫາແນວຢູ່ແນວກິນເນາະ. ທີ່ຈິງກະບໍ່ໄດ້ຕັ້ງໃຈເຂົ້າໄປຢູ່ໃນປ່າຢ່າງດຽວເນາະ ກະເປັນການໄປເລາະໄປຢ້ຽມໄປຢາມເບິ່ງສວນ ເບິ່ງເຫຼົ່າສາລີເຂົ້າໂພດພີ່ນ້ອງເນາະ. ກະເລີຍໄດ້ກັບມາແວ່ແຄມສວນ ແລ້ວກະຍ່າງມາຮອດຢູ່ແຖວສະໜາມໃກ້ໆບ້ານພີ່ນ້ອງເນາະ. ກະບໍ່ໄດ້ຫຍັງຫຼາຍພີ່ນ້ອງ ແລ້ວກະໄວ້ໂອກາດໜ້າເນາະພີ່ນ້ອງ ແພງກະຊິພາພີ່ນ້ອງເຮົາໄປຊອກຫາແນວຢູ່ແນວກິນອີກພີ່ນ້ອງ ບໍ່ວ່າຈະເປັນໃສ່ກັບດັກນົກບໍ ຫຼືວ່າກັບດັກໜູ ຫຼືກະໄປພົກຍິງນົກ ຍິງໜູ ຍິງຮອກຕ່າງໆເນາະ. ກະລໍຖ້າເບິ່ງນຳກັນພີ່ນ້ອງ ເພາະວ່າຊ່ວງນີ້ກະເປັນຊ່ວງລະດູພັກເນາະ ພັກຜ່ອນ ກະຫຼັງຈາກທີ່ວ່າເຮົາເກັບກ່ຽວຜົນຜະລິດແລ້ວເນາະ ເຮົາກະຊິໄດ້ພັກຜ່ອນຈັ່ງຊີ້ພີ່ນ້ອງ. ເຮົາກະມີເວລາພັກຜ່ອນຢູ່ປະມານ ເລີ່ມແຕ່ເດືອນ 12 ເດືອນ 1 ເດືອນ 2 ເນາະ ແລ້ວກະເດືອນ 3 ຫຼືວ່າພາສາໄທເຮົາມັກນິຍົມກັນເອີ້ນວ່າເດືອນມີນາເນາະພີ່ນ້ອງ. ເດືອນມີນາຄົມ ເຮົາກະຊິເລີ່ມເຂົ້າສູ່ການທາງສວນທາງໄຮ່ຕ່າງໆເນາະ. ກະຕອນນີ້ແພງກະຊິໄດ້ພາພີ່ນ້ອງເຮົາກັບບ້ານກັບເຮືອນກ່ອນເນາະພີ່ນ້ອງ. ສຸດທ້າຍນີ້ພີ່ນ້ອງກະຂໍຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຝັ່ງເມກາເນາະ ທີ່ວ່າຮັກມັກວິຖີຊີວິດຈັ່ງຊີ້ເນາະພີ່ນ້ອງ ການເຂົ້າຢູ່ໃນປ່າໃນດົງຫາແນວຢູ່ແນວກິນຈັ່ງຊີ້ ກະຢ່າລືມເນາະ ກົດໄລກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງເນາະ. ມື້ນີ້ເຮົາອາດຊິບໍ່ໝານ ມື້ໜ້າມື້ຕໍ່ໆໄປ ໂຊກອາດຊິເຂົ້າຂ້າງເຮົາເນາະ ອາດຊິໄດ້ຫຼາຍກວ່ານີ້ເນາະພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.